ະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດພູຜາ. ສະບາຍດີພີ່ນ້ອງໝົດສູ່ຜູ້ຄົນ ຕອນນີ້ບ່າວສອນຢູ່ທີ່ຫາດຊຽງດີ ກັບແກ້ງພູສີເນາະ ເມືອງໜອງບົກ ແຂວງຄຳມ່ວນ. ມື້ນີ້ເປັນວັນທີ 16 ເມສາ ມື້ສຸດທ້າຍຂອງງານບຸນປີໃໝ່ລາວ. ຫາດຊຽງດີ ຫາດດັງໃນຕຳນານ ແຕ່ກີ້ນ້ຳບໍ່ຫຼາຍປານນີ້ເນາະ ແຕ່ກີ້ນ້ຳແຫ້ງສາມາດຍ່າງຂ້າມໄປໄດ້. ຕອນນີ້ຕ້ອງໄດ້ຂີ່ເຮືອບາກຂ້າມໄປຝັ່ງນັ້ນເນາະ. ເພິ່ນຫຼິ້ນທັງສອງຟາກຝັ່ງ ຝັ່ງນີ້ກໍມີຕູບ ມີອາຫານເຄື່ອງດື່ມ ມີວົງດົນຕີ ວົງດົນຕີສີອັກສອນມິວສິກຊຸດນ້ອຍ ມາໃຫ້ຄວາມບັນເທີງ. ຝັ່ງບ້ານແກ້ງພູສີເປັນວົງ BK Audio ເນາະ ມາໃຫ້ຄວາມບັນເທີງພີ່ນ້ອງນີ້. ພີ່ນ້ອງກຳລັງຫຼັ່ງໄຫຼກັນມາທ່ຽວງານຕອນນີ້ ທັງສອງຟາກຝັ່ງເລີຍ. ມີເຮືອບາກບໍລິການຂ້າມຝັ່ງເນາະ ໜ້າຈະຄົນລະ 5000 ກີບໄປກັບ. ໄປລໍເບິ່ງທາງຝັ່ງຫາດຊຽງດີກ່ອນພີ່ນ້ອງເອີຍ. ມີຂາຍເບຍ ຂາຍເຄື່ອງດື່ມ ອາຫານ ສີອັກສອນມິວສິກຊຸດນ້ອຍ ດູເບດແປດໜ່ວຍເນາະ ສຽງກາງສີ່ໜ່ວຍ. ຄົນຫຼາຍຄືເກົ່າພີ່ນ້ອງ. ນ້ຳແຫ້ງຫຼາຍພີ່ນ້ອງ ມາມື້ນັ້ນນ້ຳຍັງພຽງຫົວເຂົ່າເນາະ. ຄົນຖືວ່າຫຼາຍກວ່າຝັ່ງທາງສະຫວັນນະເຂດເນາະ. ຕອນນີ້ບ່າວສອນກຳລັງຈະຂ້າມໄປຫຼິ້ນທາງຝັ່ງບ້ານແກ້ງໂພສີ ຂີ່ເຮືອບັກເນາະ ໄປກັບຄົນລະ 5000 ກີບ ປະມານ 10 ບາດ. ອັນນີ້ຄືນ້ຳເຊບັ້ງໄຟເດີພີ່ນ້ອງ ນ້ຳໃສ. ເຂົາເອົາແຂນເຂົາ ຈັດຕັ້ງມາເປັນລະບົບເປັນ ໂອ້ຍ ຕໍ່ໄປຫາຜູ້ສາວມັນກໍແມ່ນເລີຍ. ປີນີ້ຮ້ານຂາຍເຄື່ອງກໍບໍ່ຫຼາຍພີ່ນ້ອງເອີຍ. ອໍ ປີກາຍນີ້ຫຼາຍເດ້ ຄຶກຄື້ນເນາະ. ປີນີ້ຄືວ່າຊິງຽບໆເຫງົາໜ້ອຍໜຶ່ງ. ພີ່ນ້ອງສອງຟາກຝັ່ງເນາະ ຂ້າມໄປຫຼິ້ນທາງຝັ່ງນີ້ ຝັ່ງນັ້ນເນາະ ຝັ່ງນັ້ນຂ້າມມາຫຼິ້ນທາງຝັ່ງນີ້. ມາຫຼິ້ນມາທ່ຽວໄດ້ພີ່ນ້ອງ ທາງຝັ່ງບ້ານແກ້ງໂພສີ ວົງດົນຕີ BK Audio ເນາະ. ເພິ່ນຊິເປີດງານໄປຮອດວັນທີ 18 ວັນເສົາເດີເນາະ. ຍັງອີກສອງມື້ 17 18 ກັບໄປທາງຝັ່ງຫາດຊຽງດີນີ້ ເຮືອບັກມາແລ້ວ ພີ່ນ້ອງທາງຝັ່ງໜອງບົກກໍຂ້າມມາຫຼາຍ. ຕອນນີ້ບ່າວສອນກັບມາຮອດທາງຝັ່ງບ້ານຫາດຊຽງດີ ເມືອງໜອງບົກແລ້ວເນາະ ຊິໄປຕໍ່ຫາດທ່າຄໍ້ ເມືອງໄຊບູລີ. ແຂວງສະຫວັນນະເຂດ. ຕອນນີ້ບ່າວສອນຮອດຫາດທ່າຄໍ້ແລ້ວເນາະ ຄົນຫຼາຍຢູ່ເດ້ ມາຄ່ຳໂພດເລີຍ. ເບິ່ງບັນຍາກາດທາງວົງດົນຕີເນາະ. ມາແຕ່ເວັນຄົນຄືຊິຫຼາຍຢູ່ພີ່ນ້ອງເອີຍ ຊິຄ່ຳແລ້ວເນາະ ຄົນກໍເລີ່ມທະຍອຍເມືອ. ບໍ່ໄດ້ເຫັນ ເຂົ້າເບິ່ງຢູ່. ເດີນທາງກັບພີ່ນ້ອງເອີຍ ເບິ່ງບັນຍາກາດເລັກໆນ້ອຍໆເນາະ ມາຄ່ຳໂພດ ມື້ສຸດທ້າຍຂອງປີໃໝ່ລາວ ຄົນຫຼາຍຢູ່ ຫວ່າງ 2-3 ໂມງເຂົາເຈົ້າວ່າ. ນີ້ຄືຄລິບພາບບັນຍາກາດເນາະພີ່ນ້ອງ ບຸນປີໃໝ່ລາວທີ່ຫາດຊຽງດີ ແກ້ງພູສີ ແລ້ວກໍທ່າຄໍ້. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສະບາຍດີປີໃໝ່.